າຍດີຕອນແລງເດີທຸກຄົນ ພາເລາະອີກແລ້ວມື້ນີ້ ດຽວເອົາສາຍນີ້ອອກກ່ອນ ໄປ ເລາະໄປພຸ້ນແຫຼະ ໄປທາງເຂດບ້ານໜອງແຕ່ງ ໜອງໜ້ຽງພຸ້ນແຫຼະທຸກຄົນ ເພາະວ່າໝູ່ເນາະ ເພິ່ນຊວນໄປກິນດາດວະ ກິນດາດ ກິນບຸບເຟ ກິນດາດ ກິນບຸບເຟ ແຖວຕະຫຼາດໜອງໜ້ຽງນັ້ນແຫຼະ. ເຮົາຊິເລາະໄປທາງປາກທາງເນາະ ໄປທາງຖະໜົນສີທອງ. ໂອ້ ນີ້ເຂົາເຈົ້າເຮັດແລ້ວແບບນີ້ເລີຍເດີທຸກຄົນ ນີ້ທາງໜ້າເຮົາ ເຮັດໃຫ້ເຊົ່າຂາຍເຄື່ອງ. ເປັນຫ້ອງແຖວ ຫ້ອງເຊົ່າ ຫ້ອງເຊົ່າ ຫ້ອງເຊົ່າອາພາດເມັນນັ້ນແຫຼະ. ນີ້ກໍແລ້ວຫຼາຍ ດຽວປິ່ນກ້ອງໃຫ້ເບິ່ງ ສູງເລີຍ ນີ້ກໍເຮັດ ໂອ້ຍ ວ້າ ຫຼາຍຊັ້ນຂະໜາດເນາະ. ສູງໆເລີຍ ນີ້ໃຫ້ເຊົ່າ ອັນນີ້ມາຮຽນມານີ້ ອີກບໍ່ດົນແລ້ວ ບ້ານພັກໂຮງແຮມເຂດນີ້ກະກຽມຂຶ້ນຮຽບຮ້ອຍ ການເຂົ້າມາເຮັດຂອງນັກລົງທຶນ ປະມານນີ້ແຫຼະ ໄປມາຄົນໄປຂຶ້ນຫຼາຍເນາະ ໄປ ໄປຕໍ່ ໄປຕໍ່. ມື້ນີ້ເປັນແລງວັນທີ 8 ເດີທຸກຄົນ. ວັນທີ 8 ເດືອນ 8 2026. ເຮົາຊິໄປນັ້ນນະ ມື້ນີ້ເຂົາເຈົ້າເປີດກອກໆເດ້ ມື້ນີ້ນະ ເປີດມື້ທາງການແຫຼະ ກອກໆ ເຈົ້າຢູ່ປະຕູໄຊນະ. ມື້ອື່ນເຮົາຊິໄປຖ່າຍກອກໆ ມື້ນີ້ຄົນຫຼາຍສຸດເລີຍມື້ນີ້ນະ ເຮົາເຫັນເຂົາເຈົ້າລົງເພຈ ລົງຂ່າວ ລົງຕິກຕັອກ ຕິກຕັອກ ລົງອັນນັ້ນອັນນີ້ ໂອ້ ຫຼາຍ ຂອງຄົນໄປຣີວິວຫຼາຍ. ດຽວມື້ໜ້າເພິ່ນ ເຮົາຈຶ່ງຊິໄປຖ່າຍເບິ່ງເນາະ ເປັນມື້ທີສອງ ມື້ເພິ່ນເປີດແທ້ແມ່ນມື້ນີ້ ມື້ທາງການນະ ເລີ່ມເປີດມື້ນີ້ເປັນຕົ້ນໄປລະ ກອກໆ ເມກາປະຕູໄຊ ຖືວ່າກະແສຕອບຮັບດີຫຼາຍເນາະທຸກຄົນເນາະ ຜູ້ຄົນຫຼັ່ງໄຫຼໄປ ໂອ້ ເຕັມ ບ່ອນຈອດລົດຈອດລາງເພິ່ນກໍມີຫຼາຍບ່ອນ ມີຢູ່ຊັ້ນເທິງເປັນອັນນັ້ນແດ່ ແລະຢູ່ທາງລຸ່ມທັງສອງສາມດ້ານ ຫຼາຍຄົນກໍໜ້າຈະເຫັນເຂົາເຈົ້າຣີວິວຫຼາຍໆເນາະ ເປັນກະແສທຸກຄົນເອີຍ ຮູມດຽວໄປ ປານອັນເຊເວັ່ນມາເປີດໃໝ່ແລ້ວ ແລ້ວໂຕນີ້ເປັນຫ້າງໃຫຍ່ພໍສົມຄວນ ໃຫຍ່ເລີຍແຫຼະ ບໍ່ວ່າສົມຄວນ. ຝົນນີ້ກໍຕົກມອງແມັກມອງແມັກຢູ່. ເປົ້າໝາຍເຮົາແມ່ນໄປກິນດາດທຸກຄົນ ກິນຊີ້ນດາດ ກິນດາດໝູກະທະ ຄົນໜຶ່ງປະມານແສນປາຍ. ໄປທັນບໍ່? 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 ແດງກໍດີແບບນີ້ເນາະ ລົດມັນບໍ່ໄປຊ້ອນດຽວ ມັນປ່ອຍໄປເປັນຊຸດເປັນຊຸດເດ້ ໄຟແດງ. ເປັນໝັດເຈັດກອງ ເພາະວ່າຝົນລຸຍມິບໆ ມິບໆ ຢູ່. ລ້ຽວຊ້າຍ. ຕຶງໆ ໂອ້ ອັນນີ້ຕົວຕຶງ. ເອົາ ເຂົ້າສູ່ຖະໜົນສີທອງແລ້ວທຸກຄົນ ບາດນີ້. ມຸ່ງໜ້າໄປທາງໜອງໜ້ຽງພຸ້ນແຫຼະ ໜອງໜ້ຽວເວີຍ ໜອງໜ້ຽງທຸກຄົນ. ໜອງໜ້ຽງຈະຢູ່ທາງເມືອງໄຊເສດຖາພຸ້ນ. ອັນນີ້ໜອງໜ້ຽວຢູ່ທາງເມືອງສີໂຄດຕະບອງ. ອັນນີ້ເປັນບັນຍາກາດການສັນຈອນໃນມື້ນີ້ທຸກຄົນ. ບັນຍາກາດການສັນຈອນສົດເລີຍ. ໂອ້ ລົດຫຼາຍຢູ່. ບ່ອນບິກຊີເກົ່າຢູ່ທາງເບື້ອງຂວາມືເຮົາ ເມື່ອກີ້ເຫັນເຂົາເຈົ້າຈະເຮັດຕຶກໃໝ່ຢູ່ໃນ. ເອົາ ແຊງກັນໄປ ໂກະດຽວລົ້ມບໍ່ໄດ້ເດ້ ແຊງກັນໄປ ຟ້າວຫຼາຍ. ການສັນຈອນຕ້ອງໄປຕາມສະພາບນັ້ນລະ. ໂອ້ ນີ້ໝາກໄມ້ເຂົາເຈົ້າມາຂາຍຢູ່ນີ້ລະ ດິນກວ້າງດີເນາະ ເບື້ອງຂວາມືເຮົານີ້ນະ. ຖ້າຜູ້ໃດໄດ້ມາເຊົ່າເຮັດທຸລະກິດນີ້ສຸດຍອດເລີຍ. ປ້າ ນີ້ນ້ຳຂັງເລີຍ. ອັນນີ້ເຂດບ້ານປາກອ່າງທຸກຄົນ. ຊົ້ານີ້ລົງແຮງກວ່ານີ້ ຝົນນີ້ນະ. ອັນນີ້ຍັງແລງມາແລ້ວຄ່ອຍໆ ນັ້ນ. ໂອ້ ເດີນທາງລະຫວ່າງແຂວງເນາະ ລະຫວ່າງແຂວງນີ້ຫຼາຍຈຸດຫຼາຍບ່ອນນະ ແມ່ນຂາດເປ່ເພທຸກຄົນ. ນ້ຳເຊາະດິນເຈື່ອນ ແມ່ນຫຍັງຕ່າງໆ ຕ້ອງໄດ້ລະວັງ. ຜູ້ໃດມີຢ້າວມີເຮືອນຢູ່ຕາມພູກ້ອງ ໃກ້ພູໃກ້ຜາ ບ່ອນທີ່ມັນອັນນັ້ນນະ ມັນເຈື່ອນ ມັນໄຫຼລົງມາເນາະ. ຝົນຕົກແລ້ວເຮັດໃຫ້ດິນມັນເຄື່ອນໂຕ ມັນຊຸ່ມຫຼາຍແລ້ວ. ຕອນນີ້ປະມານ 5 ໂມງແລງເດີທຸກຄົນ. ເຮົາເລີກວຽກ 5 ໂມງເດ້ ດຽວນີ້ກໍ 5 ໂມງປາຍໜ້ອຍໜຶ່ງແລ້ວ. ເຂດປາກທາງນີ້ກໍຕຶກຫຼາຍຂຶ້ນມາໃໝ່ນະ ຕຶກອາຄານຂຶ້ນມາໃໝ່ນະ ຫຼາຍ. ພໍເປັນໄດ ສິ່ງເດັດສິ່ງວະ ລົດນ້ອຍ ໄປ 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 ໄປ. ໄປໄດ້ໄປວະ. ໂອ້ ບ່ອນລົດກັນນະ ຕວດໆ ເລີຍ. ຕົກນິບໆ ນິບໆ ຢູ່. ຫຼາຍ ລອງເອົາທີ່ສຸດຕະຫຼອດ. ຍາມຝົນເຮັດຈັ່ງໃດໄດ້ທຸກຄົນເອີຍ ຫ້າມດິນຟ້າອາກາດນີ້ຫ້າມບໍ່ໄດ້ເລີຍ. ໂອ້ ໄດ້ຂາຍດີເດ້ ປີ້ງຢູ່ນີ້ກໍເຢັນ ໂອ້ ຕຶກເບື້ອງຂວາມືເຮົານີ້ ເຂົາເຈົ້າບູລະນະແລ້ວເດ້ນີ້ ຢູ່ເບື້ອງຊ້າຍມືນະ ເຮັດເປັນຫ້ອງແຖວເຮັດຫຍັງຂຶ້ນມາແລ້ວ. ວ້າຍ ຝົນຕົກ. ທາງບໍ່ທັນເທລະ ເປັນບົວເປັນຂຸມເນາະ ລົດເຂົາເຈົ້າຫຼີກມາທາງນີ້. ເຊັດໆ ກ້ອງຕະຫຼອດເລີຍ ຝົນມັນຕົກ. ວ ກິກກັກໆ. ຂາຍຜັກຂາຍໝີ່ ຢູ່ເບື້ອງອັນນ່າ ທີ່ນີ້ເຂົາເຈົ້າຖົມ ນີ້ເບື້ອງຂວາມືເຮົານີ້. ໂອ້ ດິນດຽວນີ້ກວ້າງຫຼາຍ. ສຽງທໍ່ ເຮົາລະງຽບເທົ່າໃດແຮ່ງດີເນາະ ເຂົາເຈົ້າລະແຮ່ງເຮັດໃຫ້ມັນດັງ. ແທ້ຈິງມັນກໍມີກົດໝາຍຢູ່ເດ້ທຸກຄົນ ເລື່ອງທໍ່ລົດນີ້ ເຮັດດັງເຂົາເຈົ້າ ຕຳຫຼວດເພິ່ນກໍປັບໃໝຄືກັນ. ເຮົາດັດແປງໃຫ້ມັນເປັນສະພາບອື່ນນະ ເຂົາເຈົ້າເຮັດມາມາດຕະຖານຂອງໂຮງງານແຫຼະ ແຕ່ວ່າບາງຄົນເຂົາເຈົ້າມາດັດມາແປງມາຫຍັງ. ເຂດຄິວລົດເມສາຍເໜືອ ເຂດນີ້ ບ້ານດົງນາທອງ. ຖະໜົນອັນນ່າ ສີທອງນີ້ ສອງຂ້າງນີ້ທຸລະກິດຫ້າງຮ້ານຄົນຈີນຫຼາຍ. ບ່ອນແຍກເຂົ້າບ່ອນທາງໜ້າເຮົາ ບ່ອນຄອງນ້ຳນີ້ໄປຊອດເອົາເຂດດອງບຶກພຸ້ນເດ້ ເຂົາເຈົ້າກຳລັງຈະແປງທາງທຸກຄົນເອີຍ ແລວທາງໃໝ່ ເສັ້ນທາງເສດຖະກິດໃໝ່ເລີຍ ແຍກຢູ່ບ່ອນທາງໜ້າເຮົານີ້. ນີ້ ລ້ຽວເບື້ອງອັນນີ້ ເບື້ອງຂວາມືເຂົ້າໄປນີ້ ເຂົ້າໄປໄດ້. ໂອ້ ອັນນີ້ຮ້ານນັ້ນມາປິດ. ໂອ້ ພະນັກງານເສີບເຂົາເຈົ້າກໍຫຼາຍເນາະ. ໂອ້ໂຫ ລົດຄັນນັ້ນໄປໄວແທ້. ເຮົາຈະລ້ຽວໄປທາງຕະຫຼາດດອກໜ້ຽງ ໄປກິນອັນນ່າ ກິນອັນນັ້ນນະທຸກຄົນ ກິນບຸບເຟນະ ຄົນໜຶ່ງແສນປາຍ 190,000 ຫຍັງປະມານນີ້ແຫຼະ ບຸບເຟໝູ. ໜົງໜ້ຽວ. ໝູມາແລ້ວວະ ຄັນລາວຍັງບໍ່ທັນມາຮອດ ເຮົາຊິໄປອັນນ່າ ເລາະຕະຫຼາດໜົງໜ້ຽວຖ້າເນາະ. ເອີ ຍັງໄດ້ມາແລ້ວວະ. ຄັນຍັງບໍ່ຮອດ ຊິໄປຖ່າຍຕະຫຼາດໜອງງຽວນີ້. ລາວໜ້າຈະຍັງບໍ່ຮອດເນາະ ເບິ່ງ 5 ໂມງເຄິ່ງ 5 ໂມງປາຍ. ໂອ້ ຕູ້ນີ້ເຈົ້າຂາຍເຄື່ອນທີ່ເລີຍ ຕູ້ໃຫຍ່ຕູ້ນ້ອຍກໍມີ. ລາວໜ້າຈະຍັງບໍ່ຮອດທີ່ຄົນເນາະ ເຮົາໄປເລາະຕະຫຼາດນີ້ກ່ອນຊະ. ໂອ້ ຫຼືວ່າຂ້າມທາງໄປອັນນັ້ນ ຮອດໃສແລ້ວເນາະ ເບິ່ງກ່ອນ. ຕະຫຼາດໜອງງຽວຢູ່ໃນນີ້ແລ້ວເດ້ ເອົາ ຮອດໃສແລ້ວວະ ໜ້າຈະຍັງບໍ່ຮອດດອກ ເຮົາໄປເລາະຕະຫຼາດນີ້ກ່ອນທຸກຄົນ. ໂອ້ ຄົນຫຼາຍຢູ່ເດີ. ໃຫຍ່ຕະຫຼາດຕົວນີ້ນະ ຂອງຢູ່ຂອງກິນເຕັມ. ໂອ້ ນີ້ມີຂຶ້ນ. ໂອ້ ຄົນຫຼາຍ ເຂົ້າໄປເລາະເບິ່ງ. 5762. 5762. ເທົ່າໃດ? ອອກມາຈັ່ງຈ່າຍ. ໂອ້ ມຶງເປັນຜູ້ຊາຍ ມຶງຢືນຍ່ຽວໃຜກໍໄດ້ໂອເລ່. ໄປເລາະເບິ່ງ. ຄົນຫຼາຍເດ້ ແມ່ກວາງ ເປັດໄກ່ແມ່ນຫຍັງກໍມີ ປາໝຶກ ໂດຍ. ນ້ຳປູ ຜັກຫຼາຍ. ອັນນັ້ນຄົນຊື້ເຕັມເລີຍ. ໂອ້ ມາແຕ່ງອັນນີ້. ເຄື່ອງຫອມເຄື່ອງແຫ້ງ ຂາຍນ້ຳ ເຂົ້າຕົ້ມ ຂະໜົມ. ໂຕນັ້ນມີປູ ມີປູ ອັນນີ້ ປາໂທ ປາທູ. ອາຫານທະເລນີ້ເນາະ. ໂອ້ ອັນນີ້ ອັນນີ້ກໍ ອັນນີ້ເທົ່າໃດ? 15,000. 15,000. ຕົວນີ້ຫວາ? 5,000. ໝົດແລ້ວ. ໂອເຄ ໂອ້ ອັນນີ້ນ້ຳຢານາງ ນີ້. ກຸ້ງ ແຊລມອນ ໂອ້ ຫຼາຍເນາະ. ໂອ້ ອັນນີ້ຊຸດໃຫຍ່ດີ ຜັກບົກ. ໜໍ່ໃໝ່ໆ ໜໍ່ເຮຍຫວາ? ໜໍ່ເຮຍ. ອັນນີ້ມັນບໍ່ແມ່ນໜໍ່ພາງຫວາ? ໜໍ່ເຮຍ. ໂອ້ ອັນນີ້ລະ ອັນນີ້ລະ ຕົວດວງ ຕົວຫຍັງກໍມີ. ກົບ ມີຂຽດ. ມີຊິງກາງເດ້ ຕະຫຼາດນີ້. ໂອ້ ອັນນີ້ຂີງ ຂ່າ ຂີງ. ອັນນີ້ເປັນຊິງກາງ. ຜັກອັນນີ້ຫຼາຍງາມເນາະ ແບບວ່າຂົມຜັກອັນນີ້. ໂອ້ ຄົນຫຼາຍຢູ່. ອັນນີ້ປານິນ ເອົາເບິ່ງກ່ອນ. ໂອ້ ປານິນໂລເທົ່າໃດອັນນີ້? 35 3 ໂລແສນ. ອໍ ປາເດີ ປານິນໜອງກະຊັງບໍ່? ຈັກໂລຊ່ອຍ ມາແມ່ ເອົາລຸ້ນໃດຊ່ອຍ ມາເດີ ປາໃຫຍ່ນະ. ນ້ອຍຫວາ 35 ອ້າຍ 3 ໂລແສນ. ປາຊັງບໍ່? ໜອງໃຫຍ່ບໍ່? ໄດ້ 30 ພັນ. ໂຕໃຫຍ່ກວ່ານີ້ເນາະ ໂຕບັກໃຫຍ່ເລີຍອັນນີ້. ຊີ້ນໝູ ໂຊນນີ້ຊີ້ນໝູ ຂະໜົມຍາວໄປພຸ້ນ ຊີ້ນໝູ ຊີ້ນງົວ ກວ້າງເນາະ. ປາໜັງ ປາແຫ້ງ ໝາກເຜັດແຫ້ງ ຫຼາຍແນວຫຼາຍຢ່າງ ສຸດຕີ. ມັນຍັງໄປພຸ້ນນະ ແຕ່ເຮົາບໍ່ໄປລະ. ໄສ້ອອກໄສ້ອົ່ວມີໝົດເດນີ້. ບັນຍາກາດສຸດຍອດທຸກຄົນເລີຍ. ເອົາລະ ເລາະໄປລະ. ອັນນີ້ແມ່ຄ້ານັ່ງເປັນຮ້ານສູງໆເລີຍ. ໝາກເຜັດ ໝາກຫຍັງ ໂອ້. ເປັນອັນຢູ່ອັນກິນ ປູໝາກຜັກ ຮອນດ້າ. ໂຊນນີ້ກໍຍັງຍາວໄປພຸ້ນເດ້. ເຮົາບໍ່ໄປລະ ສ່ຳນີ້ລະທຸກຄົນ. ນີ້ນ້ຳປູນ້ຳປາ. ຫຼາຍເນາະ ອາຫານການກິນ. ພໍລະ ອອກໄປແລ້ວທຸກຄົນ ບັດນີ້. ຂີງຂ່າ ຕູ້ນັ້ນລາວຂາຍ. 4,000. ອັນ ເປັນເດືອນ ໄປ ໄປຕໍ່ ໄປຕໍ່. ໂອ້ ອັນນີ້ຝົນ. ໂອ້ ຄົນມາຫຼາຍເນາະທຸກຄົນ ທຳມະດາຕະຫຼາດນີ້. ເຮົາເຂົ້າມານີ້ເສຍ ຊື້ຜັກໜໍ່ຫັ້ນ 15,000 ແລ້ວກະເສຍປີ້ລົດ 4,000. ວ່າມີໂຊນເຂົ້າຕົ້ມຂະໜົມເດ້ນີ້ ເຮົາຍັງບໍ່ໄດ້ລອງ. ໃຫຍ່ຕະຫຼາດນີ້ທຸກຄົນເອີຍ ອັນຢູ່ອັນກິນຫຼາຍ. ໂອ້ ລົດທ່ຽວຫຼາຍ. ເບື້ອງນັ້ນບ່ອນໝູ່ຊິມາກິນຊີ້ນດາ ມາແລ້ວບໍ່? ໂອ້ ຄົນຫຼາຍເນາະ ຄົນຫຼາຍເລີຍ. ບ້ານນາລາວ. ໂຕນີ້ເຮົາຈະໄປກິນທາງໜ້າເຮົາແຫຼະ. ເຂົາເຈົ້າມີຫຼາຍສາຂາ ຢູ່ນີ້ສາຂານີ້ ຢູ່ໂພນຕ້ອງກໍມີ ໂພນຕ້ອງສາຂາ 2 ບຸບເຟໝູນ້ອຍ ໂພນຕ້ອງນະຄອນຫຼວງ ໂພນຕ້ອງສາຂາ 2 ໂຕນີ້. ຖ່າຍໃຫ້ລາວເບິ່ງເນາະ. ລາວຍັງຮັບແຂກຢູ່. ໂອ້ ເດ້ ມາທາງໜ້າພຸ້ນ ເດ້ ມາທາງໜ້າພຸ້ນນະ ເດ້ ແມ່ນລະ ໄປຕາຍເດ້ ລາວຂີ່ລົດພຸ້ນ. ຂ້າມທາງໄປ. ໂອ້ ທາງໜ້າເຮົາດິນຍັງກວ້າງຢູ່ ດິນວ່າງຍັງກວ້າງຂວາງ. ລົດມາຫຼາຍ. ໂອ້ ເຈົ້າຂາຍຫອຍ. ເດ້ ຮ້ານນີ້ແຫຼະ ເຮົາຊິມາກິນ. ລາວມາຮອດກ່ອນ ທາງໜ້າເຮົາເມື່ອກີ້ນະ. ນີ້ແຫຼະ ນີ້ແຫຼະ ນີ້ແຫຼະ. ເອົາ ທຸກຄົນລອງເບິ່ງເປັນຈັ່ງໃດ. ຫ້າມນຳເຄື່ອງດື່ມທຸກຊະນິດເຂົ້າມາ. ຫວາ. ໂອ້ ໂອ້ ມີຫຼາຍແນວເດ້ ອາຫານການກິນ ຮະ ມີຫຼາຍແນວ. ໂອ້ ຫຼາຍແນວກິນ ໂອ້ ຫຼາຍແນວຢູ່ເດ້. ອັນນີ້ແມ່ນຫຍັງ? ໂອ້ ຫຼາຍເນາະ. ຄົນຫຼາຍຢູ່. ເອົາຫຍັງຂີດເລີຍບາດນີ້. ໂອ້ ອັນນີ້ກໍແມ່ນລະ ພໍ່ເສືອຮ້ອງໄຫ້ ບົວໄຂ່ກັບບ້ານ. ໂອ້ໂຫ ຫຼາຍແນວເດີທຸກຄົນ. ເອົາໂຊນນີ້ກ່ອນວະ. ໂອ້ ເອົານີ້ລະ ແມ່ນຫຍັງວະ? ຫອຍກໍມີເດີ. ຮະ? ກິນບໍ່ຫອຍ? ອໍ ໄດ້ບໍ່? ມາເລີຍ. ນີ້ແມ່ນຫຍັງ? ໄສ້ຕັນ. ນີ້ເຂົາເຈົ້າວາງໃນວະ? ໃສ່ ໄປທາງໃດບາດນີ້? ໂອ້ ມີຫຍັງບາດນີ້? ເອົາຢ່າງລະເລັກລະນ້ອຍເນາະ. ອັນນີ້ແມ່ນຫຍັງ? ປູອັດ. ໂອ້ ອັນນີ້ແມ່ນຫຍັງອັນນີ້? ໂອ້ໂຫ ປາໝຶກ. ໂອ້ໂຫ ຄົບເລີຍ. ເອົາລວມມິດແບບນີ້ເລີຍ. ໝູສາມຊັ້ນ. ນີ້ແມ່ນຫອຍ ຫອຍແມ່ນຫຍັງ? ໂອ້ຍ ນີ້ຄືບໍ່ເອົາຫວາ? ໂອ້ ແຂງຂະໜາດ. ເອົາໄວ້ກໍບໍ່ດີເນາະ ມັນແຂງ. ໂອ້ ປົກກະຕິແລ້ວຮະ. ມັກຫຍັງ? ເອົາຫຼາຍບໍ່ໝົດເດີທຸກຄົນ ເອົາເລັກເອົານ້ອຍໄປ. ມັນແຈ່ວບັດນີ້ ໂອ້ຍ ຍາກ ໄດ້ຢູ່ຫວາ? ຖ່າຍໄດ້ບໍ່? ເອີ ບໍ່ເປັບຊີຫວາ? ຮະ? ບໍ່ເປັບຊີຫວາ? ແລ້ວແຕ່ ແລ້ວແຕ່ກຸ້ມ ເອົາກິນກິນນ້ຳເປົ່າ. ເປັບຊີ ເປັບຊີ. ໄດ້ບໍ່? ກ້ອນກໍມີຫວາ? ວານນີ້ກວ້າງຂະໜາດເທົ່າໃດ? ຮ້ານແມ່ນັ້ນປ່ຽນເນາະ ຮະ? ເອົາຮ້ານແມ່ນັ້ນປ່ຽນໄປເນາະ. ແມ່ນ ເອົານາງນັ້ນເອົາມາຫຍັງ ເອົາບິກມາໃຫ້ ຍົນໄປ ໄປໂດຍທີ່ບໍ່ທັນ. ແມ່ນແລ້ວ ມີລູກຄ້າ ຮະ? ເກົ່າຮ້ານລາວຄົນຫຼາຍແລ້ວທຸກຄົນເນາະ. ຊ່ວງຊຸດວ່າ ຊ່ວງແຈກຢູ່ ຫຼາຍບໍ່? ໂອ້ ຊ່ວງນັ້ນຄົນເຕັມ. ບັນໄດອັນແປດ ອັນແປດຮຽນໄປ. ເຈົ້າມານັ່ງກິນຄົນດຽວເລີຍຫວາ? ນາງນັ້ນບໍ່ມາ ບໍ່ມາວຽກເລີຍມື້ນີ້ ລາວກໍບໍ່ສະບາຍນະວ່າ ເຂົ້າມາ 5762 5762 2893. 6893. ເທົ່າໃດ? ມີລົດຫ້າ ອອກໄປຄົນໃດ. ເປັນທີ່ໃດວະ? ຄົນຫຼາຍເນາະ. ຄັນມີເງິນກໍຢ້ານວ່າບໍ່ເຫຼືອ ເສຍເງິນແລ້ວ ເງິນນີ້ບໍ່ເຫຼືອ ດີແຕ່ບໍ່ມີເງິນ. ຂໍໄວ້ໃຈແມ່ 500,000 ເດີ. ປະຕູກໍຍັງຢູ່ເລີຍ. ນີ້ກໍເລີ່ມແລ້ວ.